ສະບາຍດີນະ ນີ້ຜົມມີເວລາມາຣີວິວເຄື່ອງໃຫ້ເບິ່ງນະ ພໍດີປະກອບໄດ້ຢູ່ ບ້ອງນະ ເປັນລຸ້ນຂອງ MC72 ນະ. ມີເຄື່ອງຄ້ານນະ ມີສອງລຸ້ນທີ່ມີພ້ອມສົ່ງນະ ສ່ວນເທັກນິຄໍນີ້ປະມານອີກ 4-5 ມື້ນະ. ທາງຄາບອນເຄື່ອງ BSA ຍັງມີຄືກັນນະ. ຊຶ່ງເປັນງານໄຊງ່ອນແທ້ເນາະ ເກັບສຽງເປັນລຸ້ນເບົາເນາະ ເປັນແທັກສີດຳ ຕົວນີ້ເບົາຍັງນະ. ຄອບຫຼັງເປັນລຸ້ນເປຈາອາລູມິນຽມແທ້ເນາະ ຕົວຂອງຮາໂນ້ຍນີ້ເຂົາຈະປະກອບ ເຂົາຈະເອົາປົນໂຕເຫຼັກໃສ່ໜຶ່ງ ມັນຈະໜັກ ຄອບຫຼັງມັນຈະໜານະ ຄອບຫຼັງນີ້ຈະໜາ ແຕ່ຕົວນີ້ຈະບາງ. ຖານນີ້ເປັນ ຖານລູກເນາະ ຕົວນີ້ 0.45 L ເນາະ ຕົວເກົ່າຍັງແມ່ນ 42 ຕົວໃໝ່ແມ່ນ 45. 0.45 L ກໍຕົວນີ້ແມ່ນຖານຄາບອນນະ 0.5 ທີ່ໃສ່ກັບ MC ນະ ແລ້ວກໍກ້ອງ BSA ນະ. ແຕ່ມັນແຄ່ສອງ ວາວປັບນອກປັບໃນມີໝົດນະ ນີ້ເປັນວາວປັບໃນນະ ນີ້ວາວປັບນອກ. ໃສ່ວາວຕົວໃດກໍລາຄາຄືກັນເນາະ ຖ້າແມ່ນຖານອາລູກັບກ້ອງດິສຄັຟເວີຣີເນາະ ຕົວດິສຄັຟເວີຣີນີ້ຂະໜາດໃຫຍ່ນະ ຕົວນີ້ 6 ລົບ 24 ຄູນດ້ວຍ 42 ຕົວນີ້ຊູມໄກ ໄລຍະຊູມແມ່ນ 6 24 ນະ. ຖ່າຍພາບໄດ້ໝົດນະ ມີແຕ່ຖ່າຍແບບນີ້ ແບບນີ້ມັນຈຶ່ງ ເວລາເຮົາເຂົ້າໄປປ່າມັນຈຶ່ງບໍ່ກໍ່ໄມ້ມີຫຍັງນະ. ສ່ວນລຸ້ນຖ່າຍຍາວຖ່າຍນ້ອຍ ມັນບໍ່ກໍ່ຕົ້ນໄມ້ມີຫຍັງນະ ເວລາໄປໂລດປ່າ. ແລ້ວກໍລຳທີ່ເປັນຂອງ FX ນະ ຕົວນີ້ຖືກດີນະ ນີ້ ໄລຍະ 70-80 ນີ້ຖືວ່າບໍ່ເຫຼືອນະ ຖ້າປືນເຈົ້າແຮງນະ ແຕ່ຖ້າປືນບໍ່ແຮງກໍປະມານ 50 ນະ ເພາະວ່າຕົວນີ້ມັນຈະກິນລົມ ສະປຣິງຄ້ອນ ຫຼືວ່າສະປຣິງຂ້າງຫຼັງມັນແຮງກໍຍິງໄດ້ໄກນະ ຖ້າສະປຣິງມັນອ່ອນກໍຍິງໄດ້ບໍ່ນະ. ຕົວນີ້ແມ່ນສະປຣິງຂອງ K2 ຕົວນີ້ແຂງຫຼາຍນະ ເຮັດແບບນີ້ເກືອບບໍ່ໄດ້ນະ ນີ້ສະປຣິງແທ້ຈາກໂຮງງານເລີຍນະ ຕົວນີ້ແຂງ K2 ມັນແຮງເລີຍ ມັນແບບກິນລົມຫຼາຍເລີຍນະ ມີຕົວ 24 ແຫວນນີ້ນະ ອັນນີ້ເສີມໃສ່ນີ້ມັນຈະ ຕົວນີ້ນີ້ແນະນຳໃຫ້ເສີມໃສ່ກັບ MC ກັບຕາຕິໂກ້ນະ ເພາະມັນຈະເຮັດໃຫ້ມັນຍິງແຮງຂຶ້ນ ເຮົາຈະເປັນໃສ່ສະປຣິງແຂງກັນໄດ້ນະ ໃສ່ຕົວນີ້ໃສ່ມັນກໍຍິງແຮງ. ກ່ອນລູກທີ່ເປັນລູກມໍເຕີນະ 19 ເກນ 5.52 ນະ. ຕົວນີ້ຈະໜັກນະ ຍິງພື້ນທີ່ແຮງນະ ແຮງຈະຖືກດີນະ ເອົາມາເຕະ ປະມານນີ້ນະ ສົນໃຈກໍຕິດຕໍ່ເບີທີ່ຝາກໄວ້ນະ.